ດສະການເຝີຫວຽດນາມປະຈຳປີ 2025 ຈັດຂຶ້ນທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ເທດສະການເຝີຂອງສາທາລະນະລັດສັງຄົມນິຍົມຫວຽດນາມປະຈຳປີ 2025 ຈັດຂຶ້ນພາຍໃຕ້ຄຳຂວັນ ສິ່ງຍອດຢ້ຽມເຝີຫວຽດ, ໂດຍແມ່ນນະຄອນຫຼວງຮ່າໂນ້ຍ ສົມທົບກັບສູນກາງອະນຸລັກມໍລະດົກ ຖັງລອງ ເປັນຜູ້ຈັດຂຶ້ນ, ກຳລັງດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມ ແລະ ຊີມລົດຊາດເຝີ. ເຊິ່ງເຫດການດັ່ງກ່າວນີ້ກໍເປັນເຫດການໜຶ່ງເພື່ອເປັນການອະນຸລັກ ແລະ ໂຄສະນາມູນມໍລະດົກເຝີຫວຽດນາມສູ່ສາກົນ ແລະ ກ້າວໄປສູ່ເປົ້າໝາຍກາຍເປັນມໍລະດົກວັດທະນະທຳນາມະທຳທີ່ຈັບຕ້ອງບໍ່ໄດ້ລະດັບຊາດ ແລະ ນຳສະເໜີເຖິງອົງການຢູເນສໂກ. ໃນເທດສະການດັ່ງກ່າວນີ້ ໄດ້ມີຫ້າງຮ້ານເຝີທີ່ມີຊື່ສຽງຈາກສາມພາກເຂົ້າຮ່ວມຄື ພາກເໜືອ, ພາກກາງ ແລະ ພາກໃຕ້ ເຂົ້າຮ່ວມຫຼາຍກວ່າ 50 ຮ້ານ. ເທດສະການເຝີໃນປີນີ້ໄດ້ນຳສະເໜີສູ່ນັກທ່ອງທ່ຽວບັນດາປະສົບການທີ່ໜ້າຕື່ນໃຈຈາກທາງພາກຕາເວັນອອກສຽງເໜືອ, ນັ້ນກໍຄືເຝີສາລີ ຮາຢ່າງ, ເສັ້ນເຝີຜະລິດຈາກສາລີເຫຼືອງເຂດພູສູງ, ເຊິ່ງເຮັດໃຫ້ມີລົດຊາດສະເພາະຂອງມັນ. ມີນັກທ່ອງທ່ຽວຫຼາຍຄົນກ່າວວ່າ ຕົນເອງມີຄວາມນັບຖືຮັກແພງປະຊາຊົນຮາຢ່າງ ແລະ ເຫັນວ່າເຝີສາລີມີລົດຊາດທີ່ແຊບຫຼາຍ, ມີເສັ້ນເຝີທີ່ອ່ອນນຸ້ມ ແລະ ເປັນເຝີທີ່ມີຄຸນຄ່າທາງໂພຊະນາການຕໍ່ສຸຂະພາບ. ນອກນັ້ນກໍຍັງມີຫຼາຍຄົນເລືອກຊີມລົດຊາດເຝີທີ່ມາຈາກແຕ່ລະທ້ອງຖິ່ນທີ່ຕ່າງກັນ. ທ່ານ ເຈືອງ ກົງເລ ເຈົ້າຂອງຮ້ານເຝີແຫ່ງໜຶ່ງໄດ້ກ່າວວ່າ, ປີນີ້ຄະນະຈັດຕັ້ງໄດ້ນຳໃຊ້ເຕັກໂນໂລຊີດິຈິຕອນ ແລະ ລະບົບປັນຍາປະດິດ AI ເພື່ອຊ່ວຍໃຫ້ນັກທ່ອງທ່ຽວສາມາດເຂົ້າຄົ້ນຄວ້າຂໍ້ມູນຕ່າງໆ. ເທດສະການເຝີກໍເປັນອີກໂອກາດໜຶ່ງເພື່ອໂຄສະນາວັດທະນະທຳອາຫານຂອງຫວຽດນາມສູ່ສາກົນຕື່ມອີກ, ພ້ອມທັງສະແດງເຖິງການປ່ຽນແປງໃໝ່ໃນການອະນຸລັກ ແລະ ຜັນຂະຫຍາຍມູນມໍລະດົກໃນຍຸກໃໝ່ຕື່ມອີກ.